ສະບາຍດີທ່ານຜູ້ຊົມ, ມື້ນີ້ຊິສອນທ່ານຜູ້ຊົມຮຽນພາສາຈີນ. 鵝毛大雪 ໝາຍຄວາມວ່າຫິມະຕົກປານຂຸນຫ່ານ, ຫິມະຕົກປານຂຸນຫ່ານ. ມື້ນີ້ເນາະ ສົມແພງໄດ້ມາຮອດຊານເມືອງທາງພາກເໜືອຂອງນະຄອນຫຼວງປັກກິ່ງ. ຢູ່ໃນຕົວເມືອງເນາະ ອາກາດເປັນປົກກະຕິ 6-7 ອົງສາ, ບໍ່ມີຝົນຕົກ, ບໍ່ມີຫິມະຕົກ. ແຕ່ວ່າມາຮອດຊານເມືອງທີ່ຫ່າງຈາກຕົວເມືອງ 100 ກວ່າຫຼັກ, 100 ກວ່າກິໂລແມັດ, ມີຫິມະຕົກເໝືອນດັ່ງຂຸນຫ່ານ. ງາມຫຼາຍ. ບ້ານຊົນນະບົດ ຢູ່ທາງພາກເໜືອຂອງປັກກິ່ງ. ມີເປັດກຳລັງລອຍນ້ຳ. ມີບົດກະວີຂອງຈີນເວົ້າວ່າ 春江水暖鸭先知 ໝາຍຄວາມວ່າແມ່ນ້ຳໃນລະດູປານໄມ້ ນ້ຳເລີ່ມອຸ່ນຂຶ້ນ, ເປັດຮູ້ກ່ອນ. ຊານເມືອງພາກເໜືອນະຄອນຫຼວງປັກກິ່ງ ງາມບໍ່ທ່ານຜູ້ຊົມ? ເປັນແນວໃດທ່ານຜູ້ຊົມ? ຢູ່ໃນຕົວເມືອງເນາະ ອຸນຫະພູມ 6-7 ອົງສາ, ແຕ່ວ່າຢູ່ທາງພາກເໜືອຂອງປັກກິ່ງ ໜາວຫຼາຍ, ຫິມະຕົກໜັກ ແຮງຫຼາຍເນາະ. ສະນັ້ນຈື່ໄວ້ເດີ, ມື້ນີ້ສົມແພງໄດ້ສອນພາສາຈີນ 鵝毛大雪 鵝毛大雪 ໝາຍຄວາມວ່າ ຫິມະຕົກໜັກປານຂຸນຫ່ານ, ຫິມະຕົກປານຂຸນຫ່ານ. ຈື່ໄວ້ເດີ, ມື້ໜ້າຖ້າວ່າທ່ານມີໂອກາດມາທ່ຽວຊົມຢູ່ນະຄອນຫຼວງປັກກິ່ງ ກໍຕ້ອງມາບ່ອນນີ້ ຢູ່ຄຸ້ມໝີ່ຢຸນ ຊານເມືອງພາກເໜືອຂອງນະຄອນຫຼວງປັກກິ່ງ ຊື່ວ່າ 古北水鎮. ງາມຫຼາຍແມ່ນບໍ່? ໂອເຄ, ພົບກັນໃໝ່ເທື່ອໜ້າ, ໄປທ່ຽວບ່ອນທີ່ງາມໆ ກໍສືບຕໍ່ຖ່າຍໃຫ້ມິດລາຍການບັນດາທ່ານມາເບິ່ງມາຊົມ. ໂຊກດີເດີ.